ລຸ້ນມື້ນີ້ຍັງອີກ 30 ແມັດ ອາດຈະພົບເຈັດຄົນທີ່ຕິດໃນຖ້ຳ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ພາລະກິດກອບກູ້ເອົາຊີວິດເຈັດຄົນຕິດໃນຖ້ຳ ເລີ່ມມີແສງປາຍອຸໂມງ. ໄລຍະທາງຍັງ 30 ແມັດເທົ່ານັ້ນ ທີ່ຈະເຖິງຈຸດທີ່ຄາດວ່າປະຊາຊົນເຈັດຄົນຢືນຢູ່ລໍຖ້າຄວາມຊ່ວຍເຫຼືອ. ເພຈໜ່ວຍກູ້ໄພອາສາເພື່ອປະຊາຊົນລາຍງານໃຫ້ຮູ້ວ່າ ໃນວັນທີ 24 ພຶດສະພາ 2026 ເຖິງຜົນສຳເລັດໃນການປະຕິບັດພາລະກິດມື້ທຳອິດ ພົບວ່າຍັງໄລຍະທາງອີກ 30 ແມັດ ຄາດວ່າຈະພົບຜູ້ຕິດໃນຖ້ຳ, ເຊິ່ງທາງເຈົ້າໜ້າທີ່ໜ່ວຍແພດແມ່ນກຳລັງລໍຖ້າຢູ່ພາຍນອກເປັນທີ່ຮຽບຮ້ອຍແລ້ວ. ການປະຕິບັດໜ້າທີ່ໃນວັນທີ 24 ພຶດສະພາ 2026 ມີລຳດັບໄດ້ດັ່ງນີ້: ໃຊ້ເວລາໃນຖ້ຳ 1 ຊົ່ວໂມງ 30 ນາທີ. ໜຶ່ງ, ທາງເຂົ້ານັບຈາກຈຸດພັກ ຫຼື ຕີນພູ ຫາໜ້າປາກຖ້ຳ ມີໄລຍະທາງ 3 ກິໂລແມັດ, ຍ່າງໃຊ້ເວລາ 30 ນາທີ, ເປັນທາງຊັນ. ສອງ, ທາງຍ່າງຈາກໜ້າຖ້ຳຫາຈຸດເຂົ້າເນີນພູ, ຍ່າງເຂົ້າຮູເປັນທາງຮຽບພຽງ, ເປັນຫີນພູປະມານ 50 ແມັດ. ສາມ, ຫຼັງຈາກເຂົ້າຮູຖ້ຳມາແລ້ວ, ກໍເຫັນທາງຍ່າງມຸມ 45 ອົງສາ ປະມານ 2 ແມັດ, ຫ້ອງໂຖງທຳອິດ. ສີ່, ຫຼັງຈາກຍ່າງຂຶ້ນມາກໍພົບທາງຊື່, ຍ່າງອີກ 60 ແມັດ, ຈະພົບກັບສາມແຍກ, ເຊິ່ງແຍກເບື້ອງຊ້າຍນັ້ນ ແມ່ນຜູ້ລອດຊີວິດນັ້ນອອກຈາກແຍກຊ້າຍ, ຜູ້ສູນຫາຍແມ່ນໄດ້ໄປທາງແຍກຂວາ, ມີຄວາມຍາວປະມານ 20 ຫາ 30 ແມັດ. ຫ້າ, ໃນແຍກຂວານັ້ນໄດ້ມີອຸປະສັກຄື ບວກນ້ຳເລິກປະມານ 1 ແມັດ, ຈະມີນ້ຳໄຫຼເປັນສາຍນ້ຳຕາດ ມຸມ 45 ອົງສາໄຫຼລົງມາ. ອາສາສະໝັກກູ້ໄພທີ່ເຂົ້າໄປແມ່ນໄດ້ມຸດຂ້າມໄປໄດ້. ຫົກ, ພາຍຫຼັງມຸດເຂົ້າມາແມ່ນຈະພົບກັບແອ່ງນ້ຳຂະໜາດໃຫຍ່ເລິກປະມານ 10 ແມັດ. ຈຸດນີ້ເປັນຈຸດທີ່ສຳຫຼວດຮອດປັດຈຸບັນ. ຢຸດພາລະກິດເພາະເວລາຈຳກັດ ແລະ ອຸປະກອນບໍ່ພໍ, ເນື່ອງຈາກລົດລຳລຽງເດີນທາງມາບໍ່ທັນຮອດ. ມາຮອດເວລາ 20 ໂມງ 20 ນາທີ, ຈາກສະພາບເສັ້ນທາງ, ຟ້າຝົນ. ພາຍຫຼັງມາຮອດກໍລຳລຽງເຄື່ອງຈັກຕ່າງໆ ພ້ອມອຸປະກອນຂຶ້ນສູ່ປາກຖ້ຳ, ໄລຍະທາງຍ່າງ 3 ກິໂລແມັດ. ແຜນສືບຕໍ່ວຽກໃນມື້ນີ້ ວັນທີ 25 ພຶດສະພາ 2026 ວຽກງານພາຍໃນ. ໜຶ່ງ, ຈະສືບຕໍ່ຈາກຈຸດທີ 6 ເຊິ່ງຈະດຳນ້ຳໄປໂດຍໃຊ້ທີມດຳນ້ຳຂອງກູ້ໄພປະເທດເພື່ອນບ້ານ ເພື່ອໄປຫາເນີນໄລຍະທາງປະມານ 30 ແມັດ, ເຊິ່ງເນີນນີ້ຄາດວ່າຈະມີຜູ້ລອດຊີວິດຕິດຢູ່ໃນນັ້ນ ເພາະວ່າມີອາກາດມີລົມພັດເຂົ້າມາໄດ້ຕະຫຼອດ. ສອງ, ທີມສູບນ້ຳກໍຈະດຳເນີນການສູບນ້ຳອອກໃຫ້ໄດ້ຫຼາຍທີ່ສຸດ. ວຽກງານພາຍນອກ. ໜຶ່ງ, ເຈົ້າໜ້າທີ່ສາທາລະນະສຸກໄດ້ມີການກຽມລົດພາຫະນະ, ອຸປະກອນການແພດຈາກໂຮງໝໍ ພ້ອມດ້ວຍແພດໝໍໄວ້ເປັນທີ່ຮຽບຮ້ອຍເພື່ອປິ່ນປົວ. ສອງ, ການນຳຂັ້ນແຂວງ, ການນຳຂັ້ນເມືອງ, ການນຳຂັ້ນບ້ານ ແລະ ປກສ, ປກຊ, ຊາວໜຸ່ມບ້ານ ພ້ອມປະຊາຊົນ, ປະກອບແຮງງານ, ຂົນລຳລຽງສະບຽງອາຫານ ແລະ ອຳນວຍຄວາມສະດວກແກ່ວຽກງານໃຫ້ທາງສະມາຄົມ. ສາມ, ກ້ອນກຳລັງ ປກສ ກໍໄດ້ມີການຮັກສາຄວາມປອດໄພ, ຮັກສາເຄື່ອງຂອງ. ສີ່, ກ້ອນກຳລັງຈາກກອງທັບປະຊາຊົນລາວ ກໍແມ່ນໄດ້ກະກຽມຍົນທັງໄປມາ ສະແຕນບາຍລຳລຽງ. ຫວັງຢ່າງຍິ່ງວ່າແຜນ ແລະ ພາລະກິດທີ່ເຮົາວາງອອກນັ້ນ ຈະບໍ່ມີອຸປະສັກຕໍ່ການປະຕິບັດໜ້າທີ່. ຂໍໃຫ້ປະສົບຜົນສຳເລັດ ແລະ ຊ່ວຍທັງເຈັດຊີວິດນັ້ນອອກມາໄດ້ຢ່າງປອດໄພ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.